ສັງວານ. ມີພີ່ນ້ອງ. ພີ່ນ້ອງແບບໃດລາວ? ພີ່ນ້ອງນະ ເພາະວ່າອ້າຍນັ້ນເສຍຢູ່ພຸ້ນເດ້. ອ້າຍແທ້ໆນີ້ບໍ່? ອ້າຍຈິງໆ ເສຍ ຢູ່ໃສລາວ? ຢູ່ສະຫະລັດ. ອາເມລິກາ. ຢູ່ອາເມລິກາ. ເຈົ້າຮູ້ຈັກຊື່ລາວ? ຮູ້ຈັກ. ຊື່ອ້າຍນັ້ນ ຊື່ນາຍສັງວານ ເມຍລະພີ່ນາງໜູ. ພີ່ນາງໜູ. ບາດນີ້ລູກຊາຍລະແມ່ນທ້າວໄຊ. ລູກຊາຍເພິ່ນນະ? ລູກຊາຍເພິ່ນ ລູກສາວເພິ່ນນັ້ນແມ່ນ ນ້ອງສາວໝໍໄຊນັ້ນແມ່ນເພັດສະໄໝ ແຕ່ບໍ່ໄດ້ຕິດຕໍ່ເລີຍ ແຕ່ເພິ່ນເສຍແລ້ວ. ໂອ້ ໄດ້ຫຼາຍຟ້າຫຼາຍປີແລ້ວ ເພິ່ນຍັງຢູ່ບໍ່ ຢູ່ດີມີແຮງຢູ່ບໍ່ ຫຼືວ່າແນວໃດນະ? ຮູ້ໄດ້ຈັ່ງໃດວ່າເພິ່ນເສຍແລ້ວ? ຮູ້ແລ້ວ ເພິ່ນເອົາກະດູກມາໃຫ້ ເພິ່ນເອົາກະດູກມາໃຫ້. ເອົາ ອ້າຍຄິງໆແລ້ວ ເພິ່ນເສຍ ນາຍສັງວານ ເມຍເພິ່ນນະນາງໜູ ລູກຊາຍລະທ້າວໄຊ. ດຽວນີ້ນະ ເພັດສະໄໝລະນ້ອງສາວທ້າວໄຊຫັ້ນ. ດຽວນີ້ນະ ອັນນັ້ນບໍ ລູກເພິ່ນນະຍັງຢູ່ພຸ້ນ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ກັບເມືອພັດມີຄົນມາເຮືອນລຸງໝໍ ພີ່ນ້ອງເອີຍ ເລີຍຖາມຂ່າວຖ່າຍເບິ່ງກ່ອນ ພີ່ນ້ອງເອີຍ. ນັ້ນເດ້ ເພິ່ນມາ ໝູ່ເພິ່ນມາຫຼິ້ນນຳ ມາໄດ້ ມີສອງຄົນ ພີ່ນ້ອງເຮົາເດ້. ໂອ້ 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 ອ້າວ ໄດ້ເພື່ອນມາໄດ້ໃສອີກແລ້ວນີ້ຫວາ. ສະບາຍດີ. ອ້າວ ລຸງຄຳໄສເດີນີ້ຫວາ. ລຸງຄຳໄສໄປແລ້ວ ຍັງບໍ່ໄດ້ນີ້. ອ້າຍນີ້. ຮະ? ອ້າຍ ອ້າຍບໍ? ອ້າຍ. ອ້າຍລຸງຄຳໄສ. ມາຢູ່ນຳກັນບໍ? ຢູ່ວັດ 2 ປີແລ້ວ ແຕ່ເມຍເສຍແລ້ວ. ຢູ່ວັດ 2 ປີແລ້ວ ຜູ້ນີ້ກໍໄດ້ 2 ປີແລ້ວ ຖ້າມັນຍັງບໍ່ໄດ້ດົນນະ. ແລ້ວມາຢູ່ນຳລຸງໝໍ ຊິມາຢູ່ນຳລຸງໝໍບໍ່ດຽວນີ້? ບໍ່. ຫຼືມາຫຼິ້ນຊື່ໆ? ມາຫຼິ້ນ ມາຊະກ່ອນຊື່. ນອນໃນວັດ ຢູ່ໃນວັດນັ້ນແຫຼະ. ເອົາແລ້ວ ຄືວ່າແນວນັ້ນບາດນະ. ແຕ່ເກົ່າເພິ່ນລຸງຄຳໄສໄດ້ມາເນາະ. ຮູ້ຈັກບໍ່ລຸງຄຳໄສມາໃນນີ້ຕອນນະ? ຮູ້ຈັກ ເພິ່ນຢູ່ນີ້ ເຮົາກໍຢູ່ພຸ້ນ ບ້ານໃຫຍ່ພຸ້ນ ຢູ່ນຳພໍ່ຊອດ. ໃສວ່າບໍ່ມີໝູ່ຄູ່ມາ? ອໍ ຕອນມື້ນີ້ແຫຼະລາວມາ. ຫາກໍມາມື້ນີ້ແຫຼະ. ຫາກໍມາມື້ນີ້. ຫາກໍອອກມາເຮັດທາງນັ້ນເດ້. ແລ້ວມານຳຍາພໍ່ ຍາພໍ່ຢູ່ຫັ້ນ ຍາພໍ່ຊອດ ຍາພໍ່ຊອດ. ມາຫຼິ້ນນຳລາວແດ່ ເຈົ້າກໍໄດ້ ເພາະລາວບໍ່ໄຫ້ບໍ່ຮ້ອງ ກະດັກກະດໍ້ ລາວຢູ່ຜູ້ດຽວນີ້. ນັ້ນແຫຼະ ເທື່ອກໍເພິ່ນເຂົ້າໄປພຸ້ນ. ເຈົ້າໄປຫາຫຼິ້ນບໍ່? ໂອ້ຍ ດີແລ້ວ ມີຜູ້ມາຢູ່ນຳ ຫຼິ້ນນຳເນາະ ໝໍ. ມາຊ່ຳນີ້ແຫຼະ ເພິ່ນວ່າ. ມາກໍມາມື້ນີ້ແຫຼະ. ບໍ່ໄດ້ມາຄູ່ມື້ເນາະ. ບໍ່ໄດ້ມາຄູ່ມື້. ເອີ ເດືອນແລ້ວບໍ່ໄດ້ ຢູ່ນຳພໍ່ຊອດນັ້ນແຫຼະ ຢູ່ນຳພໍ່ຊອດນັ້ນແຫຼະ. ແມ່ນຫຍັງ? ນອນນຳມັນຢູ່ຫັ້ນ. ໄປທ່ຽວຕ່ອຍຢູ່ຫັ້ນກັບໃຜກໍໄດ້ ມັນຈູດຕິດແລ້ວມັນມອດບໍ່? ຕິດ ຕິດ ຂອງຢາເສັ້ນ. ໂອ້ ເອົາໃບຈິກຫ້ຳເລີຍ. 2 ປີແລ້ວ. ລຸງອັນຫຍັງເກາະນີ້ນະ? ນີ້ນະ ລຸງພັນ. ລຸງຄຳຂຸນ. ລຸງພັນ. ລຸງພັນ ບໍ່ ລະວ່າລຸງຄຳໄສ ແລ້ວລຸງຄຳຂຸນ. ເນາະ. ເປັນອ້າຍລຸງຄຳໄສແທ້ໆນີ້ຫວາ? ແມ່ນແລ້ວ. ອ້າຍເທ່ ລຸງຄຳໄສລະໄປປ້ານຫຳເນາະ. ໂອ້ຍ ຕາຍຊ້ຳ. ຕາຍຊ້ຳ ໂອ້ຍ. ຈັກຊິວ່າແນວໃດລະ ອັນນີ້ກໍໄດ້ເນາະລຸງໝໍ. ຈະໄດ້ສາວໆແຕງອ່ອນບໍ່ໄດ້ມາຫຼິ້ນບໍ່? ບໍ່ລະ. ແຕງອ່ອນກໍບໍ່ມາອີກ. ມາໃກ້ ອັນມານີ້ບໍ່? ແມ່ນບໍ່? ມາໃກ້ ເພິ່ນນີ້ກໍຢູ່ວັດ 2 ປີແລ້ວ ລາວກໍໄດ້ ເມຍເສຍແລ້ວ ບໍ່ຈັກບໍ່ໄດ້ໄປ. ນີ້ໄດ໋. ດີແລ້ວມີວັດໃຫ້ຢູ່. ຢູ່ນຳພໍ່ຊອດ ນຳພໍ່ລົດນະ. ລຸງພັນ ລຸງໝໍອັນນີ້. ລຸງພັນ ອ້າຍລຸງຄຳໄສ. ຄືນນີ້ກໍ 10 ໂມງຈັ່ງໄດ້ລົງໄປນອນ. ແດດອ່ອນລະບາດນີ້ເນາະ. ຈັກແນວ ຈັກແນວແລ້ວ. ເອົ້າ ຄັນຊັ້ນຂ້ອຍຊິໄປຫາສາວແຕງອ່ອນຊະກ່ອນ. ໂດຍ ໂດຍ. ເດີ ໂດຍ. ອ່ະ ຢູ່ໄປຈັກໜ້ອຍ ເຈົ້າມາຫຼິ້ນຈັກໜ້ອຍ ເຈົ້າເມືອບໍ່? ມາຫຼິ້ນນຳດູໆແດ່ເນາະ. ບໍ່ໄດ້ປະກັນດອກ ບໍ່ໄດ້ມານ້ອງນີ້ ເພິ່ນເມືອພຸ້ນ ໄດ້ຢູ່ນຳກັນ. ໂອເຄ ຊະພີ່ນ້ອງ ໄປຫາສາວແຕງອ່ອນກ່ອນ ໄປເບິ່ງສາວແຕງອ່ອນກ່ອນ. ເປັນກະຄ່ອຍຄ່ຳລົງແລງແລ້ວ ຊິໄດ້ກັບແລ້ວພີ່ນ້ອງເອີຍ ບັດນີ້. ຢ່າເຂົ້າໄປ ບ່າວບອດ ຢ່າເຂົ້າໄປ. ເອົ້າ ບໍ່ໄດ້ ມີຫຍັງດຽວນີ້ ຮະ? ແບບນີ້ນະ ມີແນວຊິຖາມຂ້ອຍບໍ່ ຫຼືບໍ່ໄດ້ດຽວນີ້? ຖາມວ່າພີ່ນ້ອງນີ້ນະ ມີພີ່ນ້ອງອີກບໍ່ດຽວນີ້? ພີ່ນ້ອງອີກຄົນນັ້ນ ຊື່ຜົວນັ້ນ ນາຍສັງວານ. ມີພີ່ນ້ອງ. ພີ່ນ້ອງແບບໃດລາວ? ພີ່ນ້ອງນະ ເພາະວ່າອ້າຍນະເສຍຢູ່ພຸ້ນເດ້. ອ້າຍແທ້ໆນີ້ບໍ່? ອ້າຍຈິງໆ ເສຍ ຢູ່ໃສລາວ? ຢູ່ສະຫະລັດ ອາເມລິກາ. ຢູ່ອາເມລິກາ. ເຈົ້າຮູ້ຈັກຊື່ລາວ? ຮູ້ຈັກ ຊື່ອ້າຍນະ ຊື່ນາຍສັງວານ ເມຍລະພີ່ນາງໜູ. ພີ່ນາງໜູ. ບາດນີ້ລູກຊາຍລະແມ່ນທ້າວໄຊ. ລູກຊາຍເພິ່ນນະ? ລູກຊາຍເພິ່ນ ລູກສາວເພິ່ນນັ້ນແມ່ນ ນ້ອງສາວໝໍໄຊນັ້ນແມ່ນເພັດສະໄໝ ແຕ່ບໍ່ໄດ້ຕິດຕໍ່ເລີຍ ແຕ່ເພິ່ນເສຍແລ້ວ. ໂອ້ ໄດ້ຫຼາຍຟ້າຫຼາຍປີແລ້ວ ເພິ່ນຍັງຢູ່ບໍ່ ຢູ່ດີມີແຮງຢູ່ບໍ່ ຫຼືວ່າແນວໃດນະ? ຮູ້ໄດ້ຈັ່ງໃດວ່າເພິ່ນເສຍແລ້ວ? ຮູ້ແລ້ວ ເພິ່ນເອົາກະດູກມາໃຫ້ ເພິ່ນເອົາກະດູກມາໃຫ້. ເອົາ ອ້າຍຄິງໆແລ້ວ ເພິ່ນເສຍ ນາຍສັງວານ ເມຍເພິ່ນນະນາງໜູ ລູກຊາຍລະທ້າວໄຊ. ດຽວນີ້ນະ ເພັດສະໄໝລະນ້ອງສາວທ້າວໄຊຫັ້ນ. ດຽວນີ້ນະ ອັນນັ້ນບໍ ລູກເພິ່ນນະຍັງຢູ່ພຸ້ນກໍມີ? ຍັງຢູ່ພຸ້ນ ກັບເມຍເພິ່ນກໍຢູ່ພຸ້ນ. ໂອ້ ເທິງລູກເທິງເມຍ ລູກຊາຍເພິ່ນນະທ້າວໄຊ ແລ້ວກໍລູກສາວນັ້ນເພັດສະໄໝ ຊື່ເມຍເພິ່ນນະນາງໜູ. ອ້າຍແທ້ໆນີ້ບໍ? ອ້າຍຄິງໆນີ້ ນາຍສັງວານ ນາມສະກຸນພົມມະຈັກ. ຕິດຕໍ່ກັນຢູ່ແຕ່ເກົ່າເນາະ? ແຕ່ເກົ່ານີ້ຕິດຕໍ່ກັນຢູ່. ແຕ່ຂ່າວນະ ສົ່ງເງິນໄດ້ ແຕ່ 75 75 76 77. ໂອ້ຍ ຮອດ 1990. ໂອ້ ຫຼາຍປີແລ້ວເນາະ. 20 ປີແລ້ວ. ບໍ່ທັນຕິດຕໍ່ເລີຍ ບໍ່ໄດ້ຕິດຕໍ່ມາເລີຍ. ເພິ່ນເສຍຢູ່ພຸ້ນ ເສຍຢູ່ສະຫະລັດພຸ້ນນະ. ແຕ່ວ່າບໍ່ໄດ້ຕິດຕໍ່ຫາລູກຫຼານເລີຍນະ. ບັດນີ້ຕົກທຸກໄດ້ຍາກລະ ຢາກທ້າວຄືນ. ຢາກທ້າວຄືນວ່າລູກຫຼານຄິດເຫັນເປັນໄປບໍ່ ຫຼືວ່າລູກຫຼານປະຖິ້ມແລ້ວບໍ່. ອ້າວ ນີ້ກະສຸດແລ້ວແຕ່ຜູ້ເຂົາຮູ້ຢູ່ດອກ ເພິ່ນເຂົາຊິຕິດຕໍ່ມາເນາະ. ເຫັນວ່າລູກຫຼານວ່າຍັງຄິດເຫັນເປັນໄປ ຄິດເຫັນ. ເອົາ ຝາກພີ່ນ້ອງ FC ຢູ່ສະຫະລັດອາເມລິກາ ຖ້າໃຜຮູ້ຈັກຍາດຕິພີ່ນ້ອງຂອງລຸງໝໍນີ້ ກໍຝາກບອກເພິ່ນແດ່ເດີພີ່ນ້ອງ. ທ່ານໝໍຂໍຄວາມຊ່ວຍເຫຼືອ ຂໍກິນເຂົ້າກິນນ້ຳນຳ. ໂດຍ ໂດຍ ໂດຍ. ເວົ້າມາລະໄຫ້ບໍ? ຊື່ອ້າຍນະແມ່ນຊື່ນາຍສັງວານ ເມຍລະນາງໜູ ລູກຊາຍເພິ່ນນະທ້າວໄຊ. ຢູ່ອາເມລິກາພຸ້ນ. ຢູ່ອາເມລິກາ. ບາດນີ້ລູກສາວລະແມ່ນຊື່ເພັດສະໄໝ. ຢູ່ໄທ ຢູ່ອາເມລິກາຄູ່ຄົນ. ຢູ່ອາເມລິກາຄູ່ຄົນ. ເອົາ ຝາກ FC ແຊໄປໃຫ້ເພິ່ນເບິ່ງແດ່ເດີ ພີ່ນ້ອງເດີເນາະ. ດຽວນີ້ນະສຸດຫົນທາງແລ້ວ ສຸດທາງໄປ ສຸດທາງເດີນ ເປັນເປເປັນລອຍແບບນີ້ແລ້ວນະ ຈັກທາງໄປແລ້ວ. ອໍ ຂ້ອຍຫາກະຮູ້ໄດ໋ນີ້ ຖ່າຍເຈົ້າ 2 ປີນີ້. ວ່າເຈົ້າມີຍາດຢູ່ ເຈົ້າຄືບໍ່ເຄີຍເລົ່າໃຫ້ຂ້ອຍຟັງ? ຂ້ອຍຊິບໍ່ເລົ່າກະ ເພິ່ນເສຍໄປແລ້ວນະ ເພິ່ນເສຍໄປແລ້ວນະ ຍັງແຕ່ລູກຫຼານເພິ່ນຫັ້ນນະ. ຂ້ອຍຊິບໍ່ເວົ້າບໍ່ທ້າວນະ ຂ້ອຍຊິບໍ່ເວົ້ານະ. ມີຫຼານຢູ່ພຸ້ນນະເນາະ. ຖ້າພໍເປັນໄປໄດ້ ຊື້ເຂົ້າໃຫ້ອາວກິນແດ່ເນາະ. ໂດຍ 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 ພໍເປັນໄປໄດ້ ອາຫານການກິນ. ອາຫານການກິນ ຖ້າວ່າລູກຫຼານ ໄຂ່ປາກະປ໋ອງແຖວນີ້ແຫຼະເນາະ. ທ້າວໄຊ ນາງເພັດສະໄໝ ພີ່ນາງລະສາວໜູ ຊື່ອ້າຍລະນາຍສັງວານ. ປ້າໜູນະເຈົ້າ. ປ້າໜູ ຊື່ອ້າຍລະນາຍສັງວານ ນາມສະກຸນລະພົມມະຈັກ. ໂອ້. ອ້າຍໄປໃຊ້ເຈົ້າລາວຊື່ສັງວານ. ເຮັດໃດຈຶ່ງໄປຢູ່ໄດ້ຮອດອາເມລິກາ? ບໍ່ຈັກນຳເພິ່ນ. ນະ ມາພີ້ມັນຊິບໍ່ເຫັນກ້ອງນະ. ບໍ່ຈັກນຳເພິ່ນ ອັນນັ້ນເນາະ ບໍ່ຈັກ ຈັກນຳເພິ່ນ ຮູບມັນສົ່ງມາໃຫ້ຕະກີ້. ມີຮູບຂ້າງແນ່? ຮູບກໍຍັງນີ້ ນີ້ມີຢູ່ເຮືອນຫັ້ນ. ເຮືອນແມ່ເອື້ອຍບໍ່? ຢູ່ເຮືອນຫັ້ນ ພໍ່ແມ່ເສຍແລ້ວ ຊິຄົ້ນຄວ້າຫາຍັງຢູ່ ຮູບຂະຫຍາຍໃຫຍ່ໆນະ. ຊິແມ່ນເພິ່ນເປັນຄູສອນນະ ຕາມເບິ່ງ. ເພິ່ນເປັນຄູສອນ. ແຕ່ 10 ປີ 20 ປີຄືຫຼັງນະ ຕິດຕໍ່ຢູ່? ຕິດຕໍ່ຢູ່ ແຕ່ເພິ່ນເສຍແລ້ວ ແລ້ວບໍ່ໄດ້ຕິດຕໍ່ຫາເລີຍ. ລູກຫຼານກໍງຽບໄປເລີຍ. ງຽບໄປເລີຍນະ. ຄົນຊີວິດເຮົາກໍບໍ່ຕ່າງຫຍັງກັບນົກເນາະ. ຢູ່ພຸ້ນ ທ້າວໄຊ ລູກຊາຍເພິ່ນ ຂອງໃຜຂອງມັນກັນແລ້ວ. ລູກສາວເພິ່ນນະ ນາງເພັດສະໄໝ. ຄືວ່າບໍ່ທຳມະດາ ລຸງໝໍມີຮອດຍາດຢູ່ຕ່າງປະເທດ. ຂອງເພິ່ນເສຍແລ້ວ ເສຍແລ້ວ ເສຍແລ້ວ. ເພິ່ນເປັນພະຍາດຫຍັງຈັກ ເພິ່ນເສຍມານີ້ ໂອ້ ຫຼາຍຟ້າຫຼາຍປີແລ້ວໃດ໋. ໂອ້ ເຈັບແລ້ວ ຄືບໍ່ຮອດແລ້ວ ປາຍປີເນາະ. ກວ່າ ກວ່າແລ້ວເນາະ 20 ແລ້ວ. ຝາກແດ່. ເອົາ ກໍຊິລົງຄລິບນີ້ໃຫ້ຊາວໂລກເບິ່ງ ໃຫ້ເພິ່ນແຊຫາ. ເພິ່ນມີດວງບຸນວາດສະໜາຍັງຈ້ອງນ້າວກັນຢູ່ ລະແມ່ນໄດ້ພົບກັນ ໄດ້ ໂດຍ ຕິດຕໍ່ກັນ. ໂດຍ. ເນາະ. ໂດຍ. ເອົາ ພີ່ນ້ອງ ວ່າຊິໄປຫາສາວຕາງ່ອນ ກໍທ່ານໝໍເພິ່ນເອີ້ນໄວ້ ເພິ່ນຢາກປະກາດຫາພີ່ຫານ້ອງ ພີ່ນ້ອງເອີຍ. ຫາລູກຫຼານ. ໂດຍ ໂດຍ. ຢູ່ພຸ້ນເນາະ. ຈັກເພິ່ນຊິຢູ່ລັດໃດ ເພິ່ນຢູ່ໃນຮູບເພິ່ນມີຢູ່ດອກ ເພິ່ນເຮັດໃຫ້ນັ້ນຕະກີ້. ລັດອາເມລິກາ. ຢູ່ຫັ້ນນະ ເພິ່ນບອກຮອດຊື່ບ່ອນລົງບ່ອນຫຍັງ ເພິ່ນບອກບ່ອນຢູ່. ເຈົ້າກໍແມ່ນໄປຢູ່ອາເມລິການຳອ້າຍ ແຕ່ຄາວນັ້ນກໍແລ້ວລະເນາະ. ບໍ່ໄດ້ໄປແລ້ວ ເຮົາຢູ່ບ້ານເນາະ. ເອົາ ເຮົາຢູ່ບ້ານ ເຮົາກໍບໍ່ໄດ້ໄປໃສນຳເພິ່ນ. ເພິ່ນນະໄປ ໄປແຕ່ຄາວບໍ່ໄດ້ເສຍບັດເສຍເບີ ບໍ່ໄດ້ເຮັດຫຍັງ ໄປ ໄປໂລດ. ຂີ່ຍົນໄປໂລດເນາະ. ໄປໂລດ. ແຕ່ກີ້ບໍ່ໄດ້ມີບັດມີເບີ ໄປ ມີເບີໄດ້ຕອນ ຄາວປະຕິການເນາະ. ຄາວປະຕິການ. ນີ້ຮູ້ຈັກແຕ່ລູກເມຍເພິ່ນເທົ່ານັ້ນ ໄປຫັ້ນເພິ່ນບໍ່ໄດ້ຮູ້ຈັກ. ເວົ້າສະໄໝມັນແຕ່ກີ້ວ່າ ຄູ່ມື້ນີ້ບໍ່ໄດ້ເດ້ ເຮັດແບບນັ້ນເນາະ. ລີມາ ແມ່ນໝົດແຫຼະ ນ້ອງເຂົາພຸ້ນແຫຼະ ກາລີມາ ລາວເສຍໝົດແຫຼະເນາະ. ກາລີມາ. ຕໍ່ໄປ ຕໍ່ໄປນີ້ເຮັກເຕັກນີ້ ຄົນລາວຊິບໍ່ມີຈັກຄົນຢູ່ອາເມລິກາ ເພາະວ່າມັນໄປຍາກມາຍາກແລ້ວເນາະ. ແມ່ນແທ້. ພວກອັນກະລຸ້ນເກົ່າເພິ່ນຫາຍໄປແລ້ວກະ ແມ່ນ ຍັງອັນນັ້ນແຫຼະ. ຄັນວ່າລູກຫຼານ ເງິນຫຼາຍຈະໄປໄດ້ແລ້ວ ເງິນຫຼາຍ. ຄັນວ່າລູກຫຼານອັນນັ້ນຄິດເຫັນເປັນໄປ ໂອ້ ມີຜູ້ນັ້ນຜູ້ນີ້ຖາມຂ່າວ ຖາມຂ່າວກະສາທຸ ດີ. ສາມາດຕິດຕໍ່ບ່າວບອນມາໄດ້ເດີ ຖ້າໃຜເປັນລູກເປັນຫຼານທ່ານໝໍກະເນາະ. ຊ່ອງທາງການຕິດຕໍ່ກໍຢູ່ໃນອັນຮູບໂປຣໄຟລ໌ຢູທູບນັ້ນແຫຼະ ເຂົ້າຫາເບິ່ງ ວັອດແອັບ ຫຼືວ່າເຟສບຸກ ຫຼືວ່າເບີໂທນີ້ເນາະ ຫຼືວ່າລາຍນີ້. ຄືດົນທາງແລ້ວ ລຸງໝໍກໍເລີຍປະກາດຫາຍາດພີ່ນ້ອງ ຜູ້ທີ່ຊ່ອຍເພິ່ນ ຖ້າເພິ່ນຍັງຄິດເຫັນເນາະ. ເອົາ ມີແຕ່ແນວນັ້ນແລ້ວ ລຸງໝໍເອີຍ. ໂດຍ ໂດຍ ໂດຍ. ເນາະ ຂ້ອຍຊິປະກາດໃຫ້ດອກ. ບໍ່ນັ້ນລະຊິເອົາຮູບໃຫ້ເບິ່ງອີກມື້ໃໝ່ເນາະ. ຍົກຮູບເພິ່ນຢູ່ເຮືອນເອື້ອຍ. ຮູບເພິ່ນຢູ່ ບໍ່ໄດ້ຈະຖືມາໄວ້ເດີ ຂ້ອຍເຂົ້າມາມື້ໜ້າ ຈັ່ງໄດ້ເອົາໃຫ້ຂ້ອຍເບິ່ງ. ຮູບໂທລະສັບ. ຂຽວໆແທ້ໆເນາະ. ຕ່ຳແຮງເນາະ. ເຮັດແລ້ວແບບນີ້ເນາະ. ຊິວ່າແນວໃດແຫຼະພີ່ນ້ອງເອີຍ ອັນນີ້ກໍໄດ້. ແນວນັ້ນລະ ເມືອກ່ອນຂ້ອຍກໍໄດ້ ແລ້ວວ່າມີວຽກຫຍັງແມ່ນປະກາດຕາມຫາພີ່ນ້ອງນີ້ເນາະ. ລຸງໝໍ ແລງນີ້ຊິກິນກັບຫຍັງເຂົ້ານີ້ລຸງໝໍ? ບໍ່ມີແນວເລີຍ. ຮະ? ບໍ່ມີ ກິນກັບ ກິນກັບນົມ. ນົມໄດ້ຢູ່ສອງມື້. ມັນກໍບູດແລ້ວ ໄດ້ໄຂ່ແລ້ວ ກິນເບິດແລ້ວເວາະ ບໍ່ໄດ້ມີຕູ້ເຢັນໃຊ້ເນາະ. ເວົ້າແທ້ເຈົ້າກໍໄດ້. ຝາກຝັງນຳເນາະ FC ເບິດສຸຄົນແລ້ວ. ເອົາ ຊັ້ນນະ ວ່າແນວນັ້ນລະ ພີ່ນ້ອງເອີຍ ຊິໄດ້ຂໍໂຕກັບກ່ອນຊັ້ນນະ. ລຸງໝໍເພິ່ນຝາກຕາມຫາຍາດຫັ້ນເດ້ ລຸງໝໍເພິ່ນວ່າຊິອັນ ແຕ່ເກົ່າເພິ່ນເອົາໄວ້ຢູ່ຄອກໄກ່ ເຄື່ອງຄົວເພິ່ນ ແລ້ວບັດນີ້ຄອກໄກ່ເພິ່ນເສຍ ເພິ່ນວ່າ ເລີຍເອົາມາຕາກແດດໄວ້ຄືເກົ່າບາດນະ. ຊິເວົ້າແນວໃດລະ ບ່າວບັດບໍ່ຈັກແນວຊິເວົ້າ ຢ່າລະບໍ່ເວົ້າ. ຮະ? ເອີ ມື້ໜ້າພຸ້ນ ມື້ນີ້ມັນຄ່ຳແລ້ວ ຂ້ອຍຊິເມືອແລ້ວ ພີ່ນ້ອງເອີຍ. ເອົາ ກັບກ່ອນບາດນີ້. ເອົາ ພີ່ນ້ອງເອີຍ ໂອເຄເດີ ຄລິບນີ້ກໍໄດ້ ຊິໄດ້ຂໍຈົບຄລິບລົງພຽງສ່ຳນີ້ຊະກ່ອນເນາະ. ຖ້າເກີດວ່າ FC ທ່ານໃດພໍຮູ້ຈັກກັບອັນຄົນທີ່ທ່ານໝໍປະກາດຫານີ້ ກໍໃຫ້ຖາມຂ່າວເບິ່ງແດ່ ແມ່ນແທ້ບໍ່ນະ ເນາະພີ່ນ້ອງ. ຖ້າເປັນໄປໄດ້ ຄິດເຫັນເປັນໄປ ກໍຊ່ອຍເຫຼືອລາວແດ່ຈັກເລັກຈັກນ້ອຍ. ຖືວ່າເປັນເພື່ອນມະນຸດຮ່ວມໂລກກັນ ຍາດກັນ ພີ່ນ້ອງເອີຍ. ເອົາ ໂອເຄ ບາດນີ້ບາຍບາຍ ແລ້ວຈຶ່ງວ່າກັນໄປໃນຄລິບຕໍ່ໄປເນາະພີ່ນ້ອງ.